ສະຫວັດດີຄັບ ສະບາຍດີພໍ່ແມ່ພີ່ນ້ອງທຸກຄົນທຸກທ່ານ ມາພົບກັບບ່າວບາງຄືເກົ່າ. ມື້ນີ້ບ່າວບາງຊິພາເບິ່ງເສັ້ນທາງຢູ່ທີ່ ສປປ ລາວເນາະ ຢູ່ເຂດຊົນນະບົດນະພໍ່ແມ່ພີ່ນ້ອງ, ແຕ່ວ່າຕົວເມືອງບ່າວບາງບໍ່ໄດ້ພາເຂົ້າໄປເບິ່ງເນາະ. ຕົວນັ້ນມັນຕ້ອງໃຊ້ທຶນທີ່ຈະເຮົາໄປອີກພໍ່ແມ່ພີ່ນ້ອງ. ຕົວນີ້ແຫຼະບ່າວບາງຈະພາໄປເບິ່ງເນາະ ສະພາບເສັ້ນທາງໃນການເດີນທາງຂອງເຮົາມື້ນີ້ເນາະ, ກະຊິພາໄປເບິ່ງເສັ້ນທາງໂດຍສະເພາະເລີຍພໍ່ແມ່ພີ່ນ້ອງເນາະ, ເສັ້ນທາງຢູ່ເຂດຊົນນະບົດເນາະ ເປັນເສັ້ນທາງຂີ້ຫີນແຮ່ເນາະ. ເສັ້ນທາງຂີ້ຫີນແຮ່ບໍ່ລຸກຄຸກຄັກ ເຂົາເອີ້ນວ່າທາງດິນແດງພໍ່ແມ່ພີ່ນ້ອງເນາະ, ເອີ້ນອີກຢ່າງໜຶ່ງກໍໄດ້. ໄປເບິ່ງນຳກັນພໍ່ແມ່ພີ່ນ້ອງ FC ທຸກຄົນທຸກທ່ານ, ໃຜທີ່ບໍ່ທັນເຄີຍເຫັນ ຫຼືວ່າຈັກຊິເອີ້ນວ່າໃດເນາະ, ໄປເບິ່ງນຳກັນ FC ທຸກຄົນທຸກທ່ານ ວ່າຊິທາງດີບໍ່ ຫຼືວ່າທາງບໍ່ດີ ກະຄອມເມັນມາພໍ່ແມ່ພີ່ນ້ອງເນາະ. ໄປ ທຸກຄົນ, ຫຼັງຈາກທີ່ບ່າວບາງເວົ້າໄປແລ້ວວ່າບ່າວບາງຈະພາພໍ່ແມ່ພີ່ນ້ອງມາເບິ່ງສະພາບເສັ້ນທາງຢູ່ທີ່ຊົນນະບົດລາວເນາະ, ຈະເປັນຈັ່ງໃດແດ່ເນາະ ເສັ້ນທາງທີ່ບ່າວບາງຈະໄປມື້ນີ້. ບ່າວບາງຈະຂີ່ລົດມໍເຕີໄຊຫ້າງນະຄັບທຸກຄົນ, ກຳລັງສະຕາດຢູ່. ເອົາ ຄືຕິດບໍ່ໄດ້? ເອົາ ຢັນໆກ່ອນເດີ ຈັກບາດໜຶ່ງ. ຕຶດ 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 ຕຶດ. ໂອ້ຍ ໄດ້ແລ້ວ ໄດ້ແລ້ວ ໄປເລີຍ. ເອົາ ໄປນຳກັນເລີຍພໍ່ແມ່ພີ່ນ້ອງ. ຕອນນີ້ກະຂີ່ລົດຈັກຫ້າງໄປນຳບ່າວບາງເດີ, ຕາມັນກະຕາແບບບໍ່ປົກກະຕິແດ່ຈັກໜ້ອຍເດີ. ກະຂໍໂທດຂໍອະໄພຫຼາຍໆ, ດີແຕ່ວ່າເປັນກາງເວັນເນາະ, ຖ້າເປັນກາງຄືນ FC ມາຫຼິ້ນນຳນີ້ ໂອ້ຍ ບໍ່ໄດ້ເລີຍເດີເນາະ, ຢ້ານພາກັນຫຼົງເຈົ້າຂອງຢູ່. ເຫັນວ່າສະພາບເສັ້ນທາງບ້ານເຮົາກະຈະເປັນທາງຂີ້ດິນແດງເດີພໍ່ແມ່ພີ່ນ້ອງ, ທາງຂີ້ຫີນແຮ່ເນາະ. ໄປໆມາໆກະຢ້ານພາກັນຫຼີກລົດໃຫຍ່ ກະຢ້ານພາກັນຕົກເຈົ້າຂອງພຸ້ນແຫຼ້ວເນາະ, ເພາະວ່າເສັ້ນທາງທີ່ເຮົາໄປນີ້ມັນກະເປັນທາງແຄບເນາະ, ແຄບຫຼາຍເນາະ, ບໍ່ໄດ້ຮອດສອງເລນແບບປະເທດໄທຊ້ຳເນາະ. ທາງກະລຸກຄຸກຄິກ ເຫັນບໍ່? ລົດໃຫຍ່ລົດອີ່ສັງເຂົາກະມາຂົນດິນເນາະ, ເຮົາກໍຈະເຫັນບາງຊ່ວງບາງຕອນເນາະ. ແຖວນີ້ຈະເປັນດິນຈັດສັນເດີ, ເຂົາຈະຂາຍດິນບ່ອນນີ້, ບໍ່ຮູ້ວ່າເຂົາຂາຍເບິດຫຼືຍັງແຫຼະເນາະ. ເຂົາກະ ບາງຄົນເຂົາໄດ້ເງິນຫຼາຍເປັນລ້ານສອງລ້ານ ເຂົາກໍມາຊື້ໄວ້ເນາະ. ແຕ່ລະພື້ນທີ່ມັນກໍຈະແຕກຕ່າງກັນໄປຫັ້ນແຫຼະພໍ່ແມ່ພີ່ນ້ອງເນາະ. ດິນກໍໄດ້ນີ້ ແຖວນີ້ກໍລາຄາມັນກໍ ດິນແຄມທາງເນາະ ມັນກໍລາຄາມັນກໍສູງແດ່ເນາະ, ລາຄາກໍສູງນະທຸກຄົນນະ. ທາງທີ່ເຮົາໄປກໍຈະມີລົດໃຫຍ່ແດ່ຜ່ານມາ ເຫັນບໍ່? ລົດໃຫຍ່ຜ່ານມາເທື່ອໃດນີ້ ຂີ້ຝຸ່ນຄວັນກຸ້ມເນາະ, ເຫັນບໍ່? ແບບນັ້ນເລີຍເນາະ. ບ່າວບາງກະຂັບຊາເລັ້ງເດີພໍ່ແມ່ພີ່ນ້ອງ, ລົດຈັກຫ້າງ, ແຕ່ວ່າບ່າວບາງເອົາມາຕິດເຮັດຊາເລັ້ງເນາະ, ແປງໃໝ່ເຮັດໃໝ່, ກະໝົດໄປຫຼາຍພັນເຕີບເນາະ ເພື່ອວ່າຈະໄດ້ໄປຊື້ເຄື່ອງເນາະ, ຊື້ເຄື່ອງຊື້ຂອງມາເຂົ້າຮ້ານໃຫ້ແມ່ຫັ້ນແຫຼະ, ມັນກະຊິຊື້ເຄື່ອງໄດ້ຫຼາຍເຕີບພໍ່ແມ່ພີ່ນ້ອງເນາະ. ບ່າວບາງຂໍອະນຸຍາດແປງມືຖືກ່ອນເນາະ, ມືຖືຈະຫຼຸດແລ້ວເນາະ. ຫຼັງຈາກບ່າວບາງແປງແລ້ວ ເອົ້າ ສະຕາດອີກກ່ອນ, ສະຕາດກະຍາກ ຍາກ, ຕິດສອງສາມບາດກະບໍ່ຕິດ. ບ່າວບາງກະຍັງງົງຢູ່ວ່າມັນຄືເປັນຈັ່ງຊັ້ນເນາະ, ເພາະວ່າມັນລະບົບຢັນພໍ່ແມ່ພີ່ນ້ອງເນາະ, ສະຕາດບໍ່ໄດ້ເນາະ. ລຸ້ນນີ້ມີຢູ່ໄດສະຕາດ ແຕ່ມັນຕ້ອງໄດ້ແປງອີກຫຼາຍຢ່າງຫັ້ນນະ ຢູ່ໃນໄດສະຕາດ. ບ່າວບາງກໍເລີຍ ບໍ່ອີ່ຫຍັງມາກມາຍດອກ, ຕິດໄດ້ກໍຕິດໄປເນາະ. ໂອ້ ຄຸ້ມ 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 FC ທຸກຄົນ. ອ້າຍ ໂອ້ ຜູ້ສາວນ້ອຍ, ຜູ້ສາວນ້ອຍກໍຜ່ານທາງເນາະ, ເຮົາກໍຂີ່ລົດໄປເລື້ອຍໆ FC ທຸກຄົນ, ຂີ່ລົດໄປຕາມທາງແດງເນາະ. ເຫັນບໍ່? ບາງບ່ອນເຂົາກໍຈະມີເງິນມີຄຳ ເຂົາກໍຈະພາກັນກໍ່ກຳແພງເນາະ, ສ້າງກຳແພງຂຶ້ນ. ບາງຄົນເຂົາກໍເຮັດເຮືອນເນາະ, ຂີ່ລົດ ຢູ່ຝັ່ງລາວນີ້ຈະຂີ່ເປັນເລນອັນນະ ເລນຂວາເດີພໍ່ແມ່ພີ່ນ້ອງເນາະ, ຈະຂີ່ເລນຂວາ ແຕ່ບ່າວບາງຂີ່ເລນຊ້າຍເລີຍເດ້ ເພາະວ່າບ່າວບາງແຊງລົດຕອນນັ້ນບໍ່ທັນວິດເນາະ. ຫຼັງຈາກເຮົາຂີ່ມາແລ້ວ ສິ່ງຢູ່ຂ້າງໜ້າເຮົາ ຂຽວມາແລ້ວ ຂຽວມາແລ້ວ ນັ້ນກໍຄືລົດໃຫຍ່ນະຄັບທຸກຄົນ, ລົດຫົກລໍ້ເນາະ. ຄ່ອຍໆ ຢ້ານເພິ່ນຊຸຍເອົາມາເລີຍພີ່ນ້ອງ. ລົດຫົກລໍ້ປະເທດລາວຈະເປັນຈັ່ງຊີ້ເນາະ, ເຂົາກະ ບາງຄົນເຂົາມີເງິນເນາະ ເຂົາກະຊື້ເອົາດິນນີ້ ເຫັນບໍ່? ຢູ່ທາງເບື້ອງຂວາຫັ້ນ ບ່ອນເຂົາດຸດນະ ເຫັນບໍ່? ເຂົາຈະຊື້ເອົາດິນມາໄວ້ບ່ອນນີ້ເນາະ, ມາຖົມໜອງ ຖົມໜອງສະເນາະ. ເຂົາກໍຈະສ້າງເຮືອນສ້າງອັນນັ້ນຕິເນາະທຸກຄົນ, ຈະປະມານນັ້ນແຫຼະ. ເຂົາກໍຈະສ້າງບ້ານສ້າງເຮືອນນັ້ນແຫຼະ ເພື່ອວ່າອະນາຄົດເຂົາໜ້າຈະເຮັດທາງ ດີ ແລ້ວກະມີບ້ານມີຊ່ອງເຕັມໄປໝົດເນາະ. ບໍ່ວ່າຈະເປັນທາງດິນແດງເນາະ ແຕ່ເຂົາກະຂະຫຍາຍອອກມາທາງພີ້ເນາະ. ແລ້ວກະແບບວ່າພວກຢູ່ໃນຕົວເມືອງຫັ້ນແຫຼະເນາະ ເຂົາມີເງິນມີຄຳ ເຂົາກະອອກມາຊື້ທາງຂ້າງນອກຈັ່ງຊີ້ທຸກຄົນ. ທາງນີ້ຈະເປັນທາງດິນແດງໝົດເລີຍເດີ ທາງນີ້ເດີ ບໍ່ມີດອກທາງປູນນະ ຫາເບິ່ງໄດ້ຍາກເນາະພີ່ນ້ອງ. ໄປເບິ່ງມີແຕ່ທາງເຂົ້າວັດເທົ່ານັ້ນແຫຼະທີ່ຈະມີທາງດິນແດງເນາະ. ອັນນັ້ນກໍຈະມີແຕ່ທາງອັນທີ່ດິນແດງນີ້ແຫຼະເນາະ. ຄັນຢາກເບິ່ງທາງປູນນັ້ນນະ ໃຫ້ໄປຕໍ່ໜ້າວັດໂລດ ບ່ອນນັ້ນນະຈະເປັນບ່ອນຈະເລີນຮຸ່ງເຮືອງນະພໍ່ແມ່ພີ່ນ້ອງ. ເຫັນບໍ່? ໂອ້ຍ ງົວກໍຈະມາຢູ່ກາງທາງອີ່ຫຼີເນາະ. ງົວຢູ່ກາງທາງແລ້ວ ຢ່າແຕ່ໄປຢຽບງົວນີ້ແຫຼະເນາະ. ງົວກໍຢູ່ກາງທາງ ເສັ້ນທາງກໍຢູ່ໃກ້ງົວເນາະ. ທາງດິນແດງ ຫາທີ່ແບບວ່າບໍ່ມີຄຸ້ມນີ້ຍາກຫຼາຍພໍ່ແມ່ພີ່ນ້ອງ. ເພາະວ່າຂັບລົດກໍຈົນຂີ້ຄ້ານໝົດແລ້ວເນາະ ເຂົ້າໃນເມືອງ ເສັ້ນທາງ 8-9 ຫຼັກກໍໄດ້ເນາະ ຂີ້ຄ້ານ. ເສັ້ນທາງມັນບໍ່ດີພໍ່ແມ່ພີ່ນ້ອງເນາະ ເພື່ອຊິອອກວິດແຕ່ບ້ານນີ້ ຖ້າເປັນອັນທາງຍາມຝົນນະ ຊ່ວງຍາມຝົນນະ ບ່າວບ່າງໄປບໍ່ໄດ້ເລີຍນະ. ລົດໄປບ່າວບ່າງນີ້ ລົດອໍໂຕ້ແບບນີ້ຫັ້ນແຮ່ງໄປບໍ່ໄດ້ ຊີ້ທຸກຄົນເອີຍເນາະ ແຮ່ງໄປບໍ່ໄດ້ເລີຍເນາະ. ກໍຄືມັນເປັນຂີ້ຕົມແຮງນະ ເປັນຂີ້ຕົມຈົນບໍ່ສາມາດທ່ຽວທາງໄດ້ພຸ້ນແຫຼະເນາະ. ໄປກໍບືນໄປແຫຼະ ຊີ້ທຸກຄົນເອີຍ ເຮັດຈັ່ງໃດ ທາງບ້ານເຮົາເນາະ ທາງຍັງບໍ່ທັນດີ ຊີ້ທຸກຄົນເອີຍເນາະ ເພິ່ນຍັງບໍ່ທັນໄດ້ແປງເນາະ. ກະໜ້າຈະເພິ່ນຈະມີແຜນການແປງທາງດຳບໍ່ຕອນນີ້ ເຫັນເພິ່ນມາແທກຢູ່ພີ່ນ້ອງ ແຕ່ບໍ່ແນ່ໃຈວ່າເພິ່ນຈະເຮັດເປັນທາງຢາງບໍ່ເນາະ. ບ່າວບ່າງກໍຈະຂີ່ລົດຈັກນີ້ໄປຮອດເຮືອນເລີຍເດີພໍ່ແມ່ພີ່ນ້ອງເນາະ ເພື່ອໃຫ້ FC ໄດ້ເບິ່ງ ແລະກໍຮັບຊົມໄປພ້ອມໆກັນເນາະ. ສະພາບເສັ້ນທາງມັນກະບໍ່ຄ່ອຍດີປານໃດເນາະ ບາງບ່ອນກະເປັນຄຸ້ມຄຸກຄິກໄປເລີຍເນາະ ບາງບ່ອນກະທາງດີຢູ່ ບາງບ່ອນກະທາງບໍ່ດີ. ບາງຄົນວ່າ ເອີຍ ທາງບ່າວບ່າງນະເປັນທາງແບບລ້າສະໄໝແຮງເນາະ ເປັນທາງທີ່ທາງໂງ່ທາງກວຽນພຸ້ນແຫຼະເນາະ. ອັນນີ້ກະແມ່ນຄວາມຈິງເດີໂຕນີ້ ແຕ່ບ່າວບ່າງບໍ່ຕິເນາະ ເຫັນຫຼາຍໆຄອມເມັນຢູ່ ເພິ່ນວ່າ ໂອ້ຍ ທາງງົວທາງຄວາຍພຸ້ນແຫຼະ ເພິ່ນວ່າ. ອັນນີ້ກະແນ່ນອນຢູ່ແລ້ວເນາະ ເພາະວ່າບ້ານເຮົາຍັງບໍ່ທັນໄດ້ພັດທະນານະພີ່ນ້ອງເນາະ ບໍ່ທັນໄດ້ພັດທະນາ FC ເອີຍເນາະ. ຫັ້ນແຫຼະ ໃຜທີ່ຢາກມາທ່ຽວມາຊົມເບິ່ງກະມາກະລຳບາກແດ່ຈັກໜ້ອຍເນາະ ມາເຂດນອກເນາະ. ຖາມວ່າມີອີ່ຫຍັງແດ່ທ່ຽວຊົມບ້ານບ່າວບ່າງ ກະຊິມີແຕ່ໝູ່ບ້ານນັ້ນແຫຼະ ເດັກນ້ອຍເນາະ ຄົນຈົນຄົນນັ້ນ ຕາມໝູ່ບ້ານນັ້ນແຫຼະເນາະ. ແຕ່ວ່າມັນກະບໍ່ແມ່ນວ່າຊຸມຊົນເດ້ພໍ່ແມ່ພີ່ນ້ອງ ບໍ່ທັນເປັນຊຸມຊົນ ເພາະວ່າບ້ານນະຍັງແຈກຢາຍກັນຢູ່ເນາະ ແຈກຢາຍກັນຢູ່ ບ້ານລະໜຶ່ງຫຼັງ ສອງຫຼັງ ສາມຫຼັງ ປະມານນີ້ນະ. ມັນບໍ່ທັນໄດ້ແບບເປັນຊຸມຊົນເນາະ ຈະມີບ້ານຊ່ອງຢູ່ ແຈກຢາຍກັນໄປເນາະ. ບາງບ່ອນກໍຈະເປັນໝູ່ບ້ານ ເປັນຊຸມຊົນຢູ່ເນາະ ຂາຍເຄື່ອງຂາຍຂອງກໍດີ ແບບນັ້ນເນາະ. ແຕ່ຖ້າບ້ານບ່າວບ່າງນີ້ ຖ້າຂາຍໃຫ້ແຕ່ຄົນທ່ຽວທາງຫັ້ນແຫຼະເນາະ ເພື່ອວ່າຊິມີລາຍໄດ້ອີກຊ່ອງທາງໜຶ່ງເນາະ. ບາງຄົນກະບໍ່ໄດ້ຂາຍ ບາງຄົນກະຫາກົບຫາຂຽດຂາຍ ຄືບ່າວບ່າງເວົ້າຫັ້ນແຫຼະ. ຈະມີປະມານນີ້ເນາະ ບາງຄົນເພິ່ນກະຫາກົບຫາຂຽດໄດ້ບໍ່ ກະໄດ້ວັນລະ 20 ບາດ 30 ບາດເນາະ ແມ່ນບໍ່? ທາງກະແມ່ຄ້າເຂົາຜູ້ອອກມາຫາຊື້ເຄື່ອງຊື້ຂອງນີ້ກະມາຍາກຫຼາຍເນາະ ເພື່ອຈະຮອດເນາະ ແລ້ວກະຊື້ເຄື່ອງກະເພື່ອຈະເມືອຮອດ ບາງທີກະກົບຂຽດອີ່ຫຍັງກະຕາຍໄປນຳກະມີເດ້ພີ່ນ້ອງເນາະ. ຍ້ອນວ່າທາງມັນໄກ ກໍຄືຊ່ວງໜ້າຝົນນີ້ບອກເລີຍວ່າໄປບໍ່ໄດ້ ແມ່ຄົງແມ່ຄ້າອີ່ຫຍັງຕ່າງໆ ເຂົາກະໄປຍາກເລີຍ ພໍ່ແມ່ພີ່ນ້ອງເອີຍ. ເອົ້າ ວິດີໂອໜ້າເດີພີ່ນ້ອງເດີ ນີ້ເຫັນບໍ່ ສະພາບເສັ້ນທາງ ບ່າວບ່າງຈະໃຫ້ເບິ່ງສ່ຳນີ້ເນາະ ໃກ້ຊິຮອດເຮືອນແລ້ວພໍ່ແມ່ພີ່ນ້ອງ ໃກ້ຊິຮອດເຮືອນເຖິງຊານແລ້ວ ຈັ່ງໃດກໍຮອດເຮືອນແລ້ວນີ້ ຮອດເຮືອນພໍເທົ່ານັ້ນແຫຼະໂຕນີ້. ສະພາບເສັ້ນທາງກໍຈະປະມານນີ້ເລີຍເນາະ ບໍ່ທຽບກັບໃນເມືອງເດີໂຕນີ້ເດີ ເພາະວ່າເສັ້ນທາງມັນມີແຕ່ຂີ້ດິນແດງເດີພີ່ນ້ອງເນາະ ມີແຕ່ຂີ້ດິນແດງໄງ່ກຸ້ມເລີຍນະ. ລົດຜ່ານບັນໄດນີ້ ບອກເລີຍເນາະ ບອກເລີຍວ່າຂີ້ຝຸ່ນໄງ່ກຸ້ມເລີຍ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ຂີ້ຝຸ່ນແບບແນມບໍ່ເຫັນລົດເລີຍກໍມີເນາະ ຜ່ານໄປນີ້ນະ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ຕອນນີ້ກໍຮອດເຮືອນເຖິງຊານແລ້ວເນາະ ກໍຂອບຄຸນຂອບຄຸນ FC ທຸກຄົນທຸກທ່ານນະ ທີ່ວ່າມີນ້ຳໃຈເບິ່ງຄລິບໃຫ້ບ່າວບາງເນາະ ມີນ້ຳໃຈຮັບຊົມໃຫ້ບ່າວບາງ ມີນ້ຳໃຈຄອມເມັນໃຕ້ຄລິບເນາະ. ວິດີໂອໜ້າ ຄລິບໜ້າພໍ້ກັນເດີ ຄລິບນີ້ບ່າວບາງດີໃຈ ແລະ ຍິນດີກັບທຸກຄົນນະຄັບ ຂອບພະຄຸນມາກໆນະຄັບ ສະຫວັດດີຄັບ.